ຫ້ອງຂ່າວຈຳປາສັກນຳບັນດາທ່ານກັບເຂົ້າສູ່ການຮັບຊົມຂ່າວກັນຕໍ່ ແລະ ຍາມນີ້ຈະພາທ່ານຜູ້ຊົມໄປເບິ່ງກັນທີ່ເມືອງບາຈຽງຈະເລີນສຸກ ເປີດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 5 ສະໄໝທີ 9. ວັນທີ 10 ກໍລະກົດນີ້ ເມືອງບາຈຽງຈະເລີນສຸກໄດ້ເປີດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 5 ສະໄໝທີ 9 ຢູ່ທີ່ສະໂມສອນຂອງເມືອງ. ໃຫ້ກຽດເປັນປະທານໂດຍທ່ານ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ. ເຂົ້າຮ່ວມມີບັນດາທ່ານຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ມີຫົວໜ້າ, ຮອງຫົວໜ້າຫ້ອງການ, ມີປະທານຄະນະກຳມະການຕາແສງເຂົ້າຮ່ວມ. ໃນກອງປະຊຸມ ທ່ານ ອຳນວຍ ເຮືອງວົງສາ ໄດ້ກ່າວໄຂກອງປະຊຸມຢ່າງເປັນທາງການ ແລະ ຜ່ານຜົນສຳເລັດຂອງກອງປະຊຸມຄົບຄະນະບໍລິຫານງານພັກແຂວງຈຳປາສັກຄັ້ງທີ 4 ສະໄໝທີ 9. ຈາກນັ້ນ ທ່ານ ສຸດທາເຮືອງສັກ ກຸນລະບຸດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ຜ່ານຮ່າງບົດສະຫຼຸບຕີລາຄາການນຳພາຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກເມືອງໃນ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ, ວຽກງານຈຸດສຸມ 3 ເດືອນໃນຕໍ່ໜ້າ. ພ້ອມກັນນັ້ນ, ກອງປະຊຸມກໍໄດ້ຮັບຟັງບົດລາຍງານການນຳພາຈັດຕັ້ງແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ. ຜົນການພັດທະນາດ້ານເສດຖະກິດ ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ 17 ຕື້ 128 ລ້ານ 270,809 ກີບ, ກວມເອົາ 61 ສ່ວນຮ້ອຍຂອງແຜນການປີ. ໃນນັ້ນ, ລາຍຮັບຈາກສ່ວຍສາອາກອນກວ່າ 12 ຕື້ 141 ລ້ານກີບ ແລະ ລາຍຮັບຈາກການຄຸ້ມຄອງຊັບສິນຂອງລັດກວ່າ 4 ຕື້ 986 ລ້ານກີບ. ສ່ວນການບໍລິຫານລາຍຈ່າຍງົບປະມານປະຕິບັດໄດ້ກວ່າ 9 ຕື້ 921 ລ້ານກີບ, ກວມເອົາ 64 ສ່ວນຮ້ອຍຂອງແຜນການປີ. ນອກຈາກນັ້ນ, ກອງປະຊຸມຍັງໄດ້ມີການແລກປ່ຽນປະກອບຄຳເຫັນ ແລະ ຮັບຟັງການລາຍງານການຈັດເກັບລາຍຮັບງົບປະມານ, ການນຳໃຊ້ເງິນພັດທະນາຕົວເມືອງ, ການປັບປຸງກຳລັງປ້ອງກັນຊາດປ້ອງກັນຄວາມສະຫງົບ, ການເກັບກູ້ຜົນຜະລິດລະດູແລ້ງ, ການຊຸກຍູ້ການຜະລິດລະດູຝົນ, ແຜນຮັບມືໄພແລ້ງນ້ຳຖ້ວມ, ວຽກງານຕາແສງ, ຜົນສຳເລັດການສອບເສັງຈົບຊັ້ນປະຖົມ, ມັດທະຍົມຕອນຕົ້ນ ແລະ ຕອນປາຍ, ວຽກງານສາທາລະນະສຸກ, ການສ້ອມແປງເສັ້ນທາງ ແລະ ຮ່ອງລະບາຍນ້ຳ, ວຽກງານນະໂຍບາຍຕໍ່ຜູ້ທີ່ມີຜົນງານການປະຕິວັດ ແລະ ສະຫຼຸບກອງທຶນໄພພິບັດປີ 2025 ພ້ອມທັງກຳນົດແຜນສືບຕໍ່ 6 ເດືອນທ້າຍປີ. ຕອນທ້າຍກອງປະຊຸມ, ທ່ານ ອຳນວຍ ເຮືອງວົງສາ ໄດ້ໂອ້ລົມ ແລະ ໃຫ້ຄຳເຫັນຊີ້ນຳ ໂດຍເນັ້ນໃຫ້ຄະນະບໍລິຫານງານພັກເມືອງ ແລະ ທຸກຂະແໜງການທີ່ກ່ຽວຂ້ອງກວດກາຄືນ, ປັບປຸງບັນດາເນື້ອໃນຮ່າງມະຕິ, ເນື້ອໃນບົດລາຍງານ ໃຫ້ມີຄວາມຖືກຕ້ອງ ແລະ ສົມບູນຂຶ້ນ. ພ້ອມກັນນັ້ນກໍໃຫ້ສືບຕໍ່ເພີ່ມທະວີຄວາມຮັບຜິດຊອບ, ສຸມໃສ່ການຊີ້ນຳ, ນຳພາປະຕິບັດມະຕິຂອງພັກໃຫ້ເກີດຜົນເປັນຮູບປະທຳ, ສຸມໃສ່ການພັດທະນາເສດຖະກິດສັງຄົມ, ຮັກສາຄວາມສະຫງົບຮຽບຮ້ອຍ, ການປ້ອງກັນແກ້ໄຂໄພພິບັດຕາມລະດູການ ແລະ ສູ້ຊົນປະຕິບັດບັນດາຄາດໝາຍ 6 ເດືອນທ້າຍປີ 2026 ໃຫ້ບັນລຸຕາມແຜນການທີ່ວາງໄວ້.